ຫ້າມດື່ມສິ່ງມຶນເມົາ, ເມົາຫ້າມຂັບຂີ່ລົດຢ່າງເດັດຂາດ. ຖ້າຫາກກວດກາພົບເຫັນ, ເຈົ້າໜ້າທີ່ຕຳຫຼວດຈະລາຈອນຈະໄດ້ກັກຜູ້ຂັບຂີ່ໄວ້ໃຫ້ສ່ວງເມົາແລ້ວ ຈຶ່ງອະນຸຍາດໃຫ້ໄປ ຫຼື ໃຫ້ຍາດຕິພີ່ນ້ອງ, ໝູ່ຄູ່ມາຮັບເອົາເພື່ອຮັບປະກັນຄວາມປອດໄພ. ສາມ, ຫ້າມຂັບຂີ່ຍານພາຫະນະໄວເກີນກົດໝາຍກຳນົດ. ສຳລັບລົດຂົນສົ່ງໂດຍສານ ຫ້າມແລ່ນໄວເກີນ 70 ກິໂລແມັດຕໍ່ຊົ່ວໂມງ ຕາມເສັ້ນທາງຫຼວງ ສະເພາະຢູ່ເຂດນອກເມືອງ. ສີ່, ຫ້າມຜູ້ຂັບຂີ່ນຳໃຊ້ຍານພາຫະນະທີ່ມີການດັດແປງສະພາບເຕັກນິກ ເຊັ່ນ ການຕິດຕັ້ງອຸປະກອນເສີມປະເພດໄຟສະປອດໄລ້ທີ່ມີຄວາມສະຫວ່າງສູງ, ສັນຈອນຕາມເສັ້ນທາງໃນຍາມກາງຄືນ ຈະສົ່ງຜົນກະທົບຕໍ່ຜູ້ໃຊ້ລົດໃຊ້ຖະໜົນຄັນອື່ນ, ເຊິ່ງມີຄວາມສ່ຽງທີ່ຈະພາໃຫ້ເກີດອຸບັດຕິເຫດ. ຫ້າ, ຫ້າມຂັບຂີ່ຍານພາຫະນະເປັນພຶງເປັນແພ, ກີດຂວາງການສັນຈອນ ແລະ ຊ່ວງຊິງກັນຕາມເສັ້ນທາງຢ່າງເດັດຂາດ. ຫົກ, ຫ້າມຜູ້ໂດຍສານນັ່ງຂອບກະບະລົດ ຫຼື ນັ່ງຝາທ້າຍລົດ ໃນເວລາລົດກຳລັງສັນຈອນຢ່າງເດັດຂາດ. ເຈັດ, ຫ້າມນຳໃຊ້ລົດຂົນສົ່ງໂດຍສານບັນທຸກສິນຄ້າ ແລະ ບັນທຸກຜູ້ໂດຍສານເກີນກຳນົດ ແລະ ຊ່ວງຊິງເອົາຜູ້ໂດຍສານຢ່າງເດັດຂາດ. ແປດ, ຫ້າມຜູ້ປົກຄອງປະປ່ອຍໃຫ້ເດັກນ້ອຍທີ່ອາຍຸບໍ່ເຖິງກະສຽນຂັບຂີ່ພາຫະນະຢ່າງເດັດຂາດ. ເກົ້າ, ຫ້າມຈອດລົດໃນເສັ້ນທາງດ່ວນຢ່າງເດັດຂາດ, ຍົກເວັ້ນກໍລະນີພາຫະນະເປ່ເພ, ແຕ່ຕ້ອງມີປ້າຍເຄື່ອງໝາຍເຕືອນໃຫ້ຜູ້ຂັບຂີ່ທີ່ຮ່ວມສັນຈອນໄດ້ແນມເຫັນ ແລະ ຫຼີກຢ່າງປອດໄພ. ຜູ້ຂັບຂີ່ຍານພາຫະນະຕ້ອງເຄົາລົບ ແລະ ປະຕິບັດກົດຈະລາຈອນທາງບົກຢ່າງເຂັ້ມງວດ. ກໍລະນີລະເມີດ, ທາງເຈົ້າໜ້າທີ່ຈະໄດ້ນຳໃຊ້ມາດຕະການສຶກສາອົບຮົມ, ລະເມີດຫຼາຍມາດຕາ ແມ່ນຈະຂຽນໃບສັ່ງ, ກັກເອກະສານທີ່ກ່ຽວຂ້ອງໄວ້. ຖ້າລະເມີດຮ້າຍແຮງ, ມີຄວາມສ່ຽງທີ່ຈະພາໃຫ້ເກີດອຸບັດຕິເຫດ, ເຈົ້າໜ້າທີ່ຈະໄດ້ກັກພາຫະນະໄວ້ຊົ່ວຄາວ. ກຳລັງຕຳຫຼວດຈະລາຈອນຈະໄດ້ເພີ່ມທະວີການກວດກາ, ເຮັດໜ້າທີ່ເພື່ອໃຫ້ພໍ່ແມ່ປະຊາຊົນຜູ້ໃຊ້ລົດໃຊ້ຖະໜົນໄດ້ສັນຈອນໄປມາ ໃນໄລຍະການສະເຫຼີມສະຫຼອງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ພ.ສ. 2569 ໃຫ້ມີຄວາມສະຫງົບ, ມີຄວາມສະດວກ ແລະ ປອດໄພ. ສະນັ້ນ, ຂໍຮຽກຮ້ອງມາຍັງອົງການຈັດຕັ້ງສັງຄົມ, ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ, ຜູ້ໃຊ້ລົດໃຊ້ຖະໜົນ, ຈົ່ງເປັນເຈົ້າການໃນການສຶກສາອົບຮົມ, ແນະນຳລູກຫຼານ ແລະ ພະນັກງານທີ່ຢູ່ໃນຄວາມຮັບຜິດຊອບ ໃຫ້ມີສະຕິໃນການປ້ອງກັນຕົນເອງ ດ້ວຍການປະຕິບັດກົດຈະລາຈອນຢ່າງເຂັ້ມງວດ, ປ່ຽນພຶດຕິກຳໃນການເມົາບໍ່ຂັບ, ຂັບຂີ່ລົດດ້ວຍຄວາມໄວຈຳກັດຕາມກົດໝາຍກຳນົດ ໃຫ້ກາຍເປັນວັດທະນະທຳໃໝ່ຂອງສັງຄົມລາວ ເພື່ອປາສະຈາກການເກີດອຸບັດຕິເຫດ ແລະ ຜົນເສຍຫາຍທີ່ຈະເກີດຂຶ້ນ. ດັ່ງນັ້ນ, ກົມຕຳຫຼວດຈະລາຈອນຈຶ່ງແຈ້ງການມາຍັງທ່ານຜູ້ໃຊ້ລົດໃຊ້ຖະໜົນທີ່ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຊາບ ແລະ ພ້ອມກັນຈັດຕັ້ງປະຕິບັດຕາມແຈ້ງການສະບັບນີ້ຢ່າງເຂັ້ມງວດ. ໃນວັນທີ 7 ເມສາ 2026 ທີ່ບ້ານທາດຂາວ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ມີພິທີເປີດນຳໃຊ້ໂຮງງານຜະລິດນ້ຳປະປາທາດຂາວ ໂດຍການເຂົ້າຮ່ວມຂອງທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ມີຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ, ຕາງໜ້າບໍລິສັດທໍ່ນ້ຳລາວ ອຸດສາຫະກຳເທັກໂນໂລຢີຈຳກັດຜູ້ດຽວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຮງງານຜະລິດນ້ຳປະປາທາດຂາວໄດ້ເລີ່ມລົງມືກໍ່ສ້າງມາແຕ່ເດືອນມີນາ 2025 ແລະ ສຳເລັດການກໍ່ສ້າງໃນຕົ້ນເດືອນເມສາ 2026. ໂຄງການດັ່ງກ່າວແມ່ນໄດ້ຮັບການລົງທຶນຈາກບໍລິສັດທໍ່ນ້ຳລາວ ອຸດສາຫະກຳເທັກໂນໂລຢີຈຳກັດຜູ້ດຽວ. ໃນນັ້ນ ອົງປະກອບຂອງໂຮງງານປະກອບມີ ສະຖານີດູດນ້ຳ, ອ່າງຕົກຕະກອນເບື້ອງຕົ້ນ, ໂຮງງານບຳບັດນ້ຳແບບສຳເລັດຮູບ, ອ່າງນ້ຳໃສ່ສະແຕນເລດ ແລະ ລະບົບປ້ຳສົ່ງນ້ຳຈາກໂຮງງານໄປຫາຈຸດເຊື່ອມຕໍ່ໃສ່ຕາຂ່າຍທໍ່ຂອງນ້ຳປະປາ, ທໍ່ສົ່ງນ້ຳຈາກສະຖານີດູດນ້ຳໄປຫາໂຮງງານ, ທໍ່ສົ່ງນ້ຳຈາກໂຮງງານ ແລະ ລະບົບອື່ນໆ, ເຊິ່ງການອອກແບບແມ່ນໄດ້ມາດຕະຖານເຕັກນິກ ແລະ ສາມາດຮອງຮັບການນຳໃຊ້ໄດ້ຍາວນານເຖິງ 30 ປີ. ໂຮງງານແຫ່ງນີ້ມີແຫຼ່ງຜະລິດນ້ຳປະປາຈາກແມ່ນ້ຳຂອງ, ເຊິ່ງຜ່ານການສຳຫຼວດຂອງທາງເຕັກນິກແລ້ວ ເຫັນວ່າແຫຼ່ງນ້ຳທີ່ມາຈາກນ້ຳຂອງສາມາດນຳມາຜະລິດນ້ຳປະປາໄດ້ ໂດຍບໍ່ຕ້ອງຫ່ວງວ່າປະລິມານນ້ຳຈະບໍ່ພຽງພໍ ແລະ ສະຖານີດູດນ້ຳກໍບໍ່ໄກຈາກບ່ອນຕັ້ງໂຮງງານ, ເຊິ່ງມີກຳລັງການຜະລິດສູງເຖິງ 20,000 ແມັດກ້ອນຕໍ່ວັນ. ໂດຍກຸ່ມເປົ້າໝາຍຈະສະໜອງນ້ຳມີຄື ເຂດເສດຖະກິດພິເສດບຶງທາດຫຼວງ, ສູນການຄ້າລາວໄອເຕັກ, ສູນການຄ້າວຽງຈັນເຊັນເຕີ, ພາກຊັນ, ບ້ານທາດຂາວ, ສີເມືອງ, ພະໂພ, ເກົ້າຍອດ, ໜອງຈັນ, ເພຍວັດ, ດົງປະລານທົ່ງ, ດົງປະລານທ່າ, ໂພນສີນວນ, ໂຮງແຮມ, ໂຮງໝໍ ແລະ ໂຮງຮຽນຂອບເຂດບ້ານອື່ນໆທີ່ໃກ້ຄຽງ ທີ່ຍັງບໍ່ທັນມີນ້ຳໃຊ້ຢ່າງພຽງພໍ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ເດີ່ນໂຮງຮຽນດັ່ງກ່າວ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ດາວວົງ ພອນແກ້ວ ເລຂາຄະນະບໍລິຫານງານພັກແຂວງສາລະວັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ແລະ ທ່ານ ທາຍ ດາຍງອກ ເລຂາຄະນະບໍລິຫານງານພັກແຂວງຢາລາຍ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ. ມີສະຖານກົງສຸນໃຫຍ່ຫວຽດນາມປະຈຳນະຄອນປາກເຊ, ຄະນະຜູ້ແທນທັງສອງຝ່າຍ, ປະທານອົງການປົກຄອງແຂວງ, ຄູອາຈານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການກໍ່ສ້າງອາຄານຫ້ອງຮຽນສາມຊັ້ນຂອງໂຮງຮຽນສາທາລະນະສຸກແຂວງ ແມ່ນໄດ້ລົງມືກໍ່ສ້າງມາຕັ້ງແຕ່ວັນທີ 6 ພຶດສະພາ 2024 ແລະ ໄດ້ສຳເລັດການກໍ່ສ້າງໃນເດືອນສິງຫາ 2025 ເປັນອາຄານຮຽນສາມຊັ້ນ ປະກອບມີຫ້ອງຮຽນ, ຫ້ອງການເຮັດວຽກຂອງຄູອາຈານ, ຫ້ອງນ້ຳ ແລະ ເຟີນີເຈີ ຄົບຊຸດ, ລວມມູນຄ່າທັງໝົດ 15 ຕື້ດົງ. ນອກຈາກນີ້, ແຂວງຢາລາຍຍັງໄດ້ຊ່ວຍເຫຼືອທຶນໃນການກໍ່ສ້າງຫ້ອງນ້ຳ, ປັບປຸງເດີ່ນ, ສວນດອກໄມ້, ເສັ້ນທາງເຂົ້າອອກ, ບ່ອນຈອດລົດ, ລວມມູນຄ່າ 300,000 ກວ່າໂດລາສະຫະລັດ. ໂຄງການດັ່ງກ່າວນີ້ເປັນຂອງຂວັນພິເສດທີ່ແຂວງຢາລາຍ ສາທາລະນະລັດສັງຄົມນິຍົມຫວຽດນາມ ສ້າງຂຶ້ນເພື່ອມອບໃຫ້ແກ່ແຂວງສາລະວັນ ເພື່ອສະແດງເຖິງສັນຍະລັກຄວາມຫ່ວງໃຍຂອງລັດຖະບານຫວຽດນາມທີ່ມີຕໍ່ແຂວງສາລະວັນ, ໂດຍສະເພາະໃນຂົງເຂດວຽກງານສາທາລະນະສຸກ, ທັງຊ່ວຍສ້າງພື້ນຖານໂຄງລ່າງໃຫ້ມີຄວາມເຂັ້ມແຂງ, ເປັນການຊ່ວຍເຫຼືອທີ່ລ້ຳຄ່າແຫ່ງສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ, ເວົ້າສະເພາະກໍຄືການຮ່ວມມືລະຫວ່າງແຂວງສາລະວັນ ແລະ ແຂວງຢາລາຍ. ໃນພິທີ, ທ່ານນາງ ຫງວຽນ ທິ ແທງລິກ ຮອງປະທານຄະນະກຳມະການປະຊາຊົນແຂວງຢາລາຍ ໄດ້ມີຄຳເຫັນ ແລະ ກ່າວມອບອາຄານໃນຄັ້ງນີ້ວ່າ, ໂຄງການນີ້ເປັນການຊ່ວຍເຫຼືອທີ່ລ້ຳຄ່າ, ເປັນຂອງຂວັນແຫ່ງສັນຍະລັກການພົວພັນມິດຕະພາບ, ຄວາມສາມັກຄີພິເສດ ທີ່ຄະນະນຳແຂວງຢາລາຍ ຕັ້ງໃຈມອບເປັນຂອງຂວັນພິເສດໃຫ້ແກ່ແຂວງສາລະວັນ, ແນໃສ່ຍົກລະດັບພື້ນຖານໂຄງລ່າງການສຶກສາທາງການແພດ, ຊ່ວຍຕອບສະໜອງຄວາມຮຽກຮ້ອງຕ້ອງການ ເຂົ້າໃນການຍົກລະດັບຄຸນນະພາບການຮຽນການສອນໃຫ້ມີຄຸນນະພາບ ແລະ ພັດທະນາຂຶ້ນເປັນກ້າວໆ. ຈາກນັ້ນ, ທ່ານ ປະເດີມພອນ ສົນທະນີ ປະທານຄະນະກຳມະການປົກຄອງແຂວງສາລະວັນ ໄດ້ກ່າວຮັບ ພ້ອມທັງສະແດງຄວາມຂອບໃຈຕໍ່ການຊ່ວຍເຫຼືອໃນຄັ້ງນີ້, ທັງໃຫ້ຄຳໝັ້ນສັນຍາວ່າຈະປົກປັກຮັກສາໂຮງຮຽນສາທາລະນະສຸກແຂວງສາລະວັນ ທີ່ເປັນຊັບສົມບັດລວມຂອງແຂວງ ເພື່ອສັນຍະລັກແຫ່ງສາຍພົວພັນມິດຕະພາບສາລະວັນ-ຢາລາຍ ແລະ ນຳໃຊ້ອາຄານຫຼັງນີ້ໃຫ້ເກີດປະໂຫຍດສູງສຸດ, ມີຄວາມຍືນຍົງ ແລະ ກາຍເປັນສະຖານທີ່ແຫ່ງການຮຽນການສອນທີ່ມີຄຸນນະພາບ ເພື່ອຕອບສະໜອງຄວາມມຸ່ງຫວັງຂອງຝ່າຍຜູ້ໃຫ້ທຶນການຊ່ວຍເຫຼືອ. ຈາກນັ້ນ, ຄະນະປະທານທັງສອງຝ່າຍກໍໄດ້ຮ່ວມກັນຕັດແຖບຜ້າໃນການເປີດນຳໃຊ້ອາຄານຮຽນຢ່າງເປັນທາງການ, ພ້ອມທັງຢ້ຽມຊົມເບິ່ງອາຄານຮຽນຕື່ມອີກ. ພິທີໄດ້ຈັດຂຶ້ນໃນທ້າຍອາທິດຜ່ານມານີ້, ຕາງໜ້າມອບໂດຍທ່ານ ອຶງສິດ ນິມິດປັນຊາ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ທ່ານນາງ ສຸກກາ ພົມມະຈັນ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງເຊບັ້ງໄຟ, ມີອົງການຈັດຕັ້ງບ້ານທຸກພາກສ່ວນ ພ້ອມດ້ວຍຄອບຄົວຜູ້ທີ່ໄດ້ຮັບເຂົ້າກິນຊ່ວຍເຫຼືອໃນຄັ້ງນີ້ເຂົ້າຮ່ວມ. ເຂົ້າສານທີ່ນຳມາມອບໃນຄັ້ງນີ້ ແມ່ນໄດ້ມາຈາກການຊ່ວຍເຫຼືອຂອງອົງການອາຫານໂລກ, ເປັນປະເພດເຂົ້າສານຈ້າວຈາກປະເທດເກົາຫຼີ ມອບໃຫ້ລັດຖະບານ ເພື່ອມອບຕໍ່ໃຫ້ເມືອງ ກໍຄືຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ຈຳນວນ 317 ເປົາ ແລະ ໄດ້ນຳມາມອບຕໍ່ໃຫ້ກັບຄອບຄົວທີ່ໄດ້ຮັບຜົນກະທົບຈາກໄພທຳມະຊາດ ນ້ຳຖ້ວມນາ ໃນປີ 2025 ທີ່ຜ່ານມາ ຈຳນວນ 35 ບ້ານ ມີ 1,156 ຄອບຄົວ. ຕາງໜ້າມອບໂດຍທ່ານ ອຶງສິດ ນິມິດບັນຊາ, ຕາງໜ້າຮັບໂດຍພາກສ່ວນກ່ຽວຂ້ອງ ພ້ອມດ້ວຍການຈັດຕັ້ງບ້ານທີ່ຖືກຜົນກະທົບ 35 ບ້ານ. ໂອກາດນີ້, ຕາງໜ້າການຈັດຕັ້ງບ້ານກໍໄດ້ກ່າວສະແດງຄວາມຂອບໃຈມາຍັງອົງການປົກຄອງເມືອງ, ກໍຄືອົງການຈັດຕັ້ງພັກລັດ ແລະ ພາກສ່ວນກ່ຽວຂ້ອງ ທີ່ຍາມໃດກໍໄດ້ມີຄວາມເປັນຫ່ວງເປັນໃຍໃນການເບິ່ງແຍງ ແລະ ໃຫ້ຄວາມຊ່ວຍເຫຼືອປະຊາຊົນພາຍໃນບ້ານຂອງຕົນ, ກໍຄືຄອບຄົວທີ່ຖືກຜົນກະທົບຈາກໄພພິບັດທຳມະຊາດ, ກໍຄືນ້ຳຖ້ວມນາໃນປີທີ່ຜ່ານມາ ຢູ່ພາຍໃນບ້ານຂອງຕົນ, ເຮັດໃຫ້ຄອບຄົວດັ່ງກ່າວໄດ້ຮັບການແກ້ໄຂພາວະສຸກເສີນ ແລະ ຫວັງຢ່າງຍິ່ງວ່າ ຄອບຄົວທີ່ໄດ້ຮັບເຂົ້າກິນໃນຄັ້ງນີ້ ຈະມີຄວາມກະຕືລືລົ້ນໃນການບຸກບືນສ້າງສາພັດທະນາຄອບຄົວຂອງຕົນໃຫ້ດີຂຶ້ນກວ່າເກົ່າ ແລະ ສາມາດເພິ່ງຕົນເອງກຸ້ມຕົນເອງໄດ້ໃນຕໍ່ໜ້າ. ຈັດຕະວາ ຕວນ ສວນເບື້ອງ ກຳມະການສູນກາງພັກ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານເຂດ 4 ກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ ໄດ້ເຂົ້າພົບປະຢ້ຽມຢາມ ແລະ ອວຍພອນສະຫາຍ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໃນວັນທີ 8 ເມສາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ເນື່ອງໃນໂອກາດບຸນປີໃໝ່ລາວ 2026 ທີ່ຈະໝູນວຽນມາເຖິງໃນມໍ່ໆນີ້. ໂອກາດດັ່ງກ່າວ, ສະຫາຍ ພົນຈັດຕະວາ ດວນ ສວນເບື້ອງ ໄດ້ຕາງໜ້າໃຫ້ຄະນະກ່າວສະແດງຄວາມຢ້ຽມຢາມຖາມຂ່າວ ພ້ອມທັງອວຍພອນໄຊອັນປະເສີດມາຍັງສະຫາຍເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ແລະ ຄອບຄົວ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກ ແລະ ມີຜົນສຳເລັດໃນໜ້າທີ່ວຽກງານ, ພ້ອມກັນສະເຫຼີມສະຫຼອງບຸນປີໃໝ່ລາວ ດ້ວຍບັນຍາກາດເບີກບານມ່ວນຊື່ນ, ອວຍພອນແດ່ມິດຕະພາບລະຫວ່າງສອງພັກສອງລັດ ໃຫ້ນັບມື້ໝັ້ນຄົງທະນົງແກ່ນຂຶ້ນໄປເລື້ອຍໆ. ໂອກາດດຽວກັນ, ສະຫາຍ ອາດສະພັງທອງ ສີພັນດອນ ກໍໄດ້ຕາງໜ້າໃຫ້ຄະນະພັກຄະນະນຳນະຄອນຫຼວງວຽງຈັນ ກ່າວສະແດງຄວາມຂອບໃຈມາຍັງສະຫາຍ ພົນຈັດຕະວາ ດວນ ສວນເບື້ອງ ພ້ອມດ້ວຍຄະນະ ທີ່ໄດ້ເດີນທາງມາຢ້ຽມຢາມ ແລະ ອວຍພອນປີໃໝ່ລາວ. ເຊິ່ງການຈັດງານສະເຫຼີມສະຫຼອງແມ່ນຟົດຟື້ນໃນຂອບເຂດທົ່ວປະເທດ. ສຳລັບການສະເຫຼີມສະຫຼອງປີໃໝ່ລາວຢູ່ນະຄອນຫຼວງວຽງຈັນ ພວກເຮົາກໍຈະມີການຈັດພິທີບາສີສູ່ຂວັນ ຫົດສົງນ້ຳເຊິ່ງກັນແລະກັນ. ຕາມຮີດຄອງປະເພນີ, ມີພິທີແຫ່ພະພຸດທະຮູບຄູ່ບ້ານຄູ່ເມືອງ. ນອກນັ້ນຍັງມີບັນດາກິດຈະກຳຕ່າງໆຢູ່ໃນແຕ່ລະເມືອງທົ່ວນະຄອນຫຼວງວຽງຈັນ, ໂດຍສະເພາະເຂດເມືອງຈັນທະບູລີທີ່ເປັນຄຸ້ມເມືອງເກົ່າ, ຈະມີກິດຈະກຳປີໃໝ່ທີ່ຫຼາກຫຼາຍຕິດພັນກັບການທ່ອງທ່ຽວ ເພື່ອດຶງດູດນັກທ່ອງທ່ຽວ. ທ່ານ ອາດສະພັງທອງ ສີພັນດອນ ຍັງກ່າວຕື່ມວ່າ, ຂ້າພະເຈົ້າໃນນາມຕາງໜ້າອົງຄະນະພັກ, ສະພາປະຊາຊົນ, ອົງການປົກຄອງ, ພະນັກງານ ແລະ ປະຊາຊົນຊາວນະຄອນຫຼວງວຽງຈັນ ຖືໂອກາດເນື່ອງໃນບຸນປະເພນີປີໃໝ່ລາວທີ່ໃກ້ຈະມາເຖິງນີ້. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ເມສາ 2026 ທີ່ຜ່ານມານີ້, ນຳໂດຍທ່ານນາງ ຟາງ ຮົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນປະຈຳລາວ ພ້ອມດ້ວຍຄະນະ, ໃຫ້ກຽດຕ້ອນຮັບໂດຍທ່ານ ພິໄລທອງ ຈິດມະນີ ຮອງຄະນະກຳມະການປົກຄອງແຂວງອຸດົມໄຊ ພ້ອມດ້ວຍຄະນະເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານທູດ ພ້ອມດ້ວຍການນຳຂອງແຂວງ ໄດ້ຮັບຟັງການລາຍງານໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານ ແລະ ການເຄື່ອນໄຫວຂອງສູນພັດທະນາສີມືແຮງງານໃນໄລຍະທີ່ຜ່ານມາ, ເຊິ່ງສູນແຫ່ງນີ້ແມ່ນໝາກຜົນສຳຄັນໜຶ່ງຂອງການຮ່ວມມືລະຫວ່າງລາວ-ຈີນ ໃນການຍົກລະດັບສີມືແຮງງານໃຫ້ແກ່ປະຊາຊົນພາຍໃນແຂວງ. ທ່ານນາງ ຟາງ ຮົງ ໄດ້ກ່າວຍ້ອງຍໍຊົມເຊີຍຕໍ່ກັບຜົນສຳເລັດຂອງໂຄງການດັ່ງກ່າວ, ໂດຍທ່ານໄດ້ເນັ້ນໜັກວ່າ ນີ້ແມ່ນໂຄງການທີ່ດີເລີດ, ມີພື້ນຖານໂຄງລ່າງທີ່ທັນສະໄໝ ແລະ ຄົບຊຸດ. ທ່ານໄດ້ຊຸກຍູ້ໃຫ້ຝ່າຍລາວເອົາໃຈໃສ່ໃນການປົກປັກຮັກສາ ແລະ ນຳໃຊ້ເຄື່ອງມືອຸປະກອນຕ່າງໆ ໃຫ້ເກີດຜົນປະໂຫຍດສູງສຸດ ເພື່ອຮັບໃຊ້ການຮຽນການສອນ. ພ້ອມກັນນັ້ນ, ທ່ານຍັງໄດ້ເປີດໂອກາດໃຫ້ຝ່າຍລາວສະເໜີຄວາມຕ້ອງການ, ຂໍ້ສະດວກ ແລະ ຂໍ້ຫຍຸ້ງຍາກຕ່າງໆ ເພື່ອຊອກຫາແນວທາງການຮ່ວມມື ແລະ ໃຫ້ການຊ່ວຍເຫຼືອໃນຕໍ່ໜ້າໃຫ້ຖືກຈຸດ ແລະ ມີປະສິດທິພາບກວ່າເກົ່າ. ການຢ້ຽມຢາມໃນຄັ້ງນີ້ໄດ້ສ່ອງແສງໃຫ້ເຫັນເຖິງຄວາມສຳຄັນຂອງການຮ່ວມມືລາວ-ຈີນ, ຈີນ-ລາວ ທີ່ນັບມື້ນັບແໜ້ນແຟ້ນ, ໂດຍສະເພາະການຫັນມາສຸມໃສ່ການສ້າງຊັບພະຍາກອນມະນຸດໃຫ້ມີຄຸນນະພາບ. ການສ້າງຕັ້ງພັດທະນາສູນແຫ່ງນີ້ ເປັນການເປີດໂອກາດອັນກວ້າງຂວາງໃຫ້ແກ່ໄວໜຸ່ມລາວບັນດາເຜົ່າ ທັງຍິງ ແລະ ຊາຍ ພາຍໃນແຂວງອຸດົມໄຊ ແລະ ບັນດາແຂວງພາກເໜືອຂອງລາວ ໄດ້ມີສະຖານທີ່ຝຶກຝົນຫຼໍ່ຫຼອມສີມືແຮງງານ, ຮຽນຮູ້ວິຊາຊີບທີ່ທັນສະໄໝ ເພື່ອຕອບສະໜອງກັບຄວາມຕ້ອງການຂອງຕະຫຼາດແຮງງານ ພາຍໃຕ້ຍຸດທະສາດການພັດທະນາເສັ້ນທາງລົດໄຟລາວ-ຈີນ ແລະ ການເຊື່ອມໂຍງພາກພື້ນ. ການຮ່ວມມືດັ່ງກ່າວຖືສຳຄັນໃນການແກ້ໄຂບັນຫາການວ່າງງານ, ຍົກລະດັບຊີວິດການເປັນຢູ່ຂອງຊາວໜຸ່ມໃຫ້ດີຂຶ້ນ ແລະ ເປັນການສ້າງກຳລັງແຮງທີ່ເຂັ້ມແຂງ ເພື່ອເປັນເສົາຄ້ຳໃນການພັດທະນາເສດຖະກິດສັງຄົມຂອງແຂວງອຸດົມໄຊ, ກໍຄືຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ ພ.ສ. 2569 ທີ່ຈະມາເຖິງນີ້, ດັ່ງນັ້ນ ສະມາຄົມຜູ້ສູງອາຍຸນະຄອນຫຼວງວຽງຈັນ ຈຶ່ງໄດ້ຈັດພິທີບາສີສູ່ຂວັນອວຍພອນປີໃໝ່ລາວ ແລະ ສະເຫຼີມສະຫຼອງເນື່ອງໃນໂອກາດດັ່ງກ່າວ ຂຶ້ນໃນວັນທີ 9 ເມສາ 2026 ໂດຍການເຂົ້າຮ່ວມຂອງທ່ານ ສົມພົງ ມົງຄົນວິໄລ ປະທານສະມາຄົມຜູ້ສູງອາຍຸນະຄອນຫຼວງວຽງຈັນ, ທ່ານນາງ ສີພະຈັນ ນັນທະວົງສາ ຮອງປະທານສູນກາງແນວລາວສ້າງຊາດ, ທ່ານນາງ ວິໄລວອນ ຈັນທະລາຕີ ຮ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີບັນດາຄະນະກົມ, ພະແນກການ ພ້ອມດ້ວຍສະມາຊິກຂອງສະມາຄົມເຂົ້າຮ່ວມ. ທ່ານ ສົມພົງ ມົງຄົນວິໄລ ໄດ້ມີຄຳເຫັນຕໍ່ພິທີສະເຫຼີມສະຫຼອງຄັ້ງນີ້ ໂດຍໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນໃນການຈັດງານບຸນປີໃໝ່ລາວ ຫຼື ບຸນສົງການ ທີ່ໄດ້ສືບທອດປະຕິບັດກັນມາແຕ່ບູຮານນະການ, ເຊິ່ງຜ່ານມາພວກເຮົາໄດ້ຜ່ານຜ່າຄວາມຫຍຸ້ງຍາກມາຫຼາຍ, ມີປະສົບການຊີວິດ. ພິທີຄັ້ງນີ້ບໍ່ພຽງແຕ່ເປັນການສະເຫຼີມສະຫຼອງ, ແຕ່ຍັງເປັນການສະຫຼອງບຸນປີໃໝ່ທີ່ທຸກຄົນໄດ້ພົບປະແລກປ່ຽນບົດຮຽນ, ຖ່າຍທອດຄວາມຮູ້, ສ້າງຄວາມຜູກພັນພາຍໃນສະມາຄົມໃຫ້ເຂັ້ມແຂງຍິ່ງຂຶ້ນ. ພ້ອມນີ້, ທ່ານຍັງໄດ້ອວຍພອນໃຫ້ທຸກທ່ານມີສຸຂະພາບແຂງແຮງ, ອາຍຸໝັ້ນຂວັນຍືນ, ມີຄວາມສຸກຄວາມອົບອຸ່ນ, ຜ່ານຜ່າອຸປະສັກທຸກຢ່າງໄປດ້ວຍດີ, ພ້ອມທັງຂໍໃຫ້ສະມາຄົມຜູ້ສູງອາຍຸນະຄອນຫຼວງວຽງຈັນ ຈົ່ງເຕີບໃຫຍ່ເຂັ້ມແຂງ, ມີສະມາຊິກເພີ່ມຂຶ້ນ ແລະ ສືບຕໍ່ເປັນແຫຼ່ງລວມຂອງຜູ້ສູງອາຍຸໃນນະຄອນຫຼວງສືບໄປ. ຈາກນັ້ນກໍໄດ້ມີພິທີບາສີສູ່ຂວັນທີ່ສະແດງໃຫ້ເຫັນເຖິງຄວາມຮັກແພງ, ຄວາມສາມັກຄີ ແລະ ການໃຫ້ພອນເຊິ່ງກັນແລະກັນ. ນອກນີ້ຍັງໄດ້ມີການຮັບສະມາຊິກສະມາຄົມຜູ້ສູງອາຍຸນະຄອນຫຼວງວຽງຈັນໃໝ່ເພີ່ມ 12 ທ່ານ, ພ້ອມທັງຮັບຊົມການສະແດງວັດທະນະທຳພື້ນເມືອງ, ບໍ່ວ່າຈະເປັນການຟ້ອນລວມໝູ່, ຮ້ອງເພງ, ຂັບລຳຂອງບັນດາສະມາຊິກສະມາຄົມເອງ ທີ່ມີບັນຍາກາດເຕັມໄປດ້ວຍຄວາມມ່ວນຊື່ນ, ຮັກສາໄດ້ວັດທະນະທຳອັນດີງາມຂອງຊາດລາວເຮົາ. ນາງສັງຂານທັງເຈັດແມ່ນມີສັດປະຈຳຕົວຂອງຕົນເອງ, ເຊິ່ງປີໃດຫາກມື້ທຳອິດຂອງບຸນປີໃໝ່ລາວ ກົງກັບວັນໃດ ແມ່ນທຳນຽມຈະຕ້ອງໃຫ້ທິດາອົງນັ້ນ ອັນເຊີນສຽນຂອງບິດານຳອອກໄປແຫ່ແຫນ ໄປຫົດສົງເພື່ອຮົ່ມເຢັນຜາສຸກຂອງບ້ານເມືອງສືບຕໍ່ໄປ. ເຊິ່ງໃນປີນີ້ ມື້ທຳອິດຂອງບຸນປີໃໝ່ລາວແມ່ນຖືກວັນອັງຄານ, ສະນັ້ນຈຶ່ງຖືກນາງສັງຂານຄົນທີສາມ ທີ່ຊື່ວ່າຮັກສະເທວີ. ສຳລັບນາງສັງຂານທັງເຈັດນັ້ນໄດ້ແກ່ ໜຶ່ງ ວັນອາທິດ ນາງທຸງສາເທວີ ຊົງພະຫຸລາດ ທັດດອກພິລາ ອາພອນປະດັບດ້ວຍແກ້ວປັດທຳມະລາດ, ສະເຫວີຍ ຫຼື ກິນ ອຸທຸມພອນ ໝາກເດື່ອ, ພະຫັດຂວາ ມືຂວາຊົງຈັກ, ພະຫັດຊ້າຍ ມືຊ້າຍຊົງສັງ, ສະເດັດປະທັບຢືນມາເທິງຫຼັງພະຍາຄູດ. ສອງ ວັນຈັນ ນາງໂຄລາຄະເທວີ ຊົງພະຫຸລາດ ທັດດອກປີບ, ອາພອນປະດັບດ້ວຍແກ້ວມຸກດາ, ສະເຫວີຍເຕລັງນ້ຳມັນ, ພະຫັດຂວາຊົງພະຂັນ, ພະຫັດຊ້າຍຊົງໄມ້ເທົ້າ, ສະເດັດນອນມືນຕາມາບົນຫຼັງພະຍັກຂະເສືອ. ສາມ ວັນອັງຄານ ນາງຮັກສາເທວີ ກົງກັບປີນີ້ ເຊິ່ງພະຫຸລາດ ທັດດອກບົວຫຼວງ, ອາພອນປະດັບດ້ວຍແກ້ວໂມລາ, ສະເຫວີຍໂລຫິດເລືອດ, ພະຫັດຂວາຊົງຕີສູນ, ພະຫັດຊ້າຍຊົງທະນູ, ສະເດັດປະທັບຢືນມາເທິງຫຼັງວາລະຫະ ຫຼື ໝູ. ສີ່ ວັນພຸດ ນາງມົນທາເທວີ ຊົງພະຫຸລາດ ທັດດອກຈຳປາ, ອາພອນປະດັບດ້ວຍແກ້ວພິທູນ, ສະເຫວີຍເນີຍ, ພະຫັດຂວາຊົງເຂັມ, ພະຫັດຊ້າຍຊົງໄມ້ເທົ້າ, ສະເດັດປະທັບນັ່ງມາເທິງຫຼັງຄັດທະລະພາ ຫຼື ລາ. ຫ້າ ວັນພະຫັດ ນາງກິລິນີເທວີ ຊົງພະຫຸລາດ ທັດດອກມົນທາ, ອາພອນປະດັບດ້ວຍແກ້ວມໍລະກົດ, ແກ້ວສີຂຽວ, ສະເຫວີຍຖົ່ວງາ, ພະຫັດຂວາຊົງຂໍຊ້າງ, ພະຫັດຊ້າຍຊົງປືນ, ສະເດັດປະທັບນອນຫຼັບຕາເທິງຄົດສະລາດ ຫຼື ຊ້າງ. ຫົກ ວັນສຸກ ນາງກິມິທາເທວີ ຊົງພະຫຸລາດ ດອກຈົງກົນນີ ຫຼື ດອກບົວແບ້, ອາພອນປະດັບດ້ວຍແກ້ວບຸດສະລາຄຳ, ແກ້ວສີເຫຼືອງ, ສະເຫວີຍກວຍນ້ຳ, ພະຫັດຂວາຊົງພະຂັນ ຫຼື ດາບ, ພະຫັດຊ້າຍຊົງພິນ, ສະເດັດປະທັບນັ່ງມາເທິງຫຼັງມະຫິງສາ ຫຼື ຄວາຍ. ເຈັດ ວັນເສົາ ນາງມະໂຫທອນເທວີ ຊົງພະຫຸລາດ ທັດດອກສາມຫາວ, ອາພອນປະດັບດ້ວຍແກ້ວນິນ, ສະເຫວີຍຊີ້ນກວາງຊາຍ, ພະຫັດຂວາຊົງຈັກ, ພະຫັດຊ້າຍຊົງຕີສູນ, ສະເດັດປະທັບນັ່ງ ຫົກ ທີ່ຫ້ອງປະຊຸມຂອງສາຂາທະນາຄານແຫ່ງ ສປປ ລາວ ພາກເໜືອ ເພື່ອແນໃສ່ສ້າງຄວາມເຊື່ອໝັ້ນໃຫ້ແກ່ລະບົບສະຖາບັນການເງິນ ແລະ ປົກປ້ອງສິດຜົນປະໂຫຍດຂອງຜູ້ຝາກເງິນ, ໂດຍການເປັນກຽດເຂົ້າຮ່ວມ ແລະ ເປັນປະທານຂອງທ່ານ ວົງຈັນ ແສງສຸວັນ ຫົວໜ້າສຳນັກງານປົກປ້ອງເງິນຝາກ ທະນາຄານແຫ່ງ ສປປ ລາວ, ໂດຍມີຜູ້ເຂົ້າຮ່ວມຈາກພາກສ່ວນທີ່ກ່ຽວຂ້ອງ, ຕາງໜ້າຈາກທະນາຄານທຸລະກິດ, ສະຖາບັນການເງິນທີ່ຮັບເງິນຝາກພາຍໃນແຂວງ ແລະ ພະນັກງານວິຊາການເຂົ້າຮ່ວມ. ທ່ານນາງ ທິບພະພອນ ມະນີວົງ ຮອງຫົວໜ້າພະແນກບໍລິຫານຈັດຕັ້ງສຳນັກງານປົກປ້ອງເງິນຝາກ ໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງວຽກງານປົກປ້ອງເງິນຝາກ, ເຊິ່ງເປັນກົນໄກໜຶ່ງທີ່ສຳຄັນໃນການຮັກສາສະຖຽນລະພາບຂອງລະບົບສະຖາບັນການເງິນແຫ່ງຊາດ. ເນື້ອໃນຕົ້ນຕໍທີ່ມີການນຳສະເໜີຫຼາຍບັນຫາ ເປັນຕົ້ນແມ່ນ ບົດບາດຂອງສຳນັກງານປົກປ້ອງເງິນຝາກ ເປັນບ່ອນອີງທີ່ໝັ້ນຄົງໃຫ້ແກ່ປະຊາຊົນທີ່ຝາກເງິນກັບທະນາຄານ ແລະ ສະຖາບັນການເງິນທີ່ເປັນສະມາຊິກ, ພັນທະ ແລະ ສິດຜົນປະໂຫຍດ, ການອະທິບາຍກ່ຽວກັບວົງເງິນຄຸ້ມຄອງການຈ່າຍຄ່າຊົດເຊີຍໃຫ້ແກ່ຜູ້ຝາກເງິນ ໃນກໍລະນີທີ່ສະຖາບັນການເງິນເກີດບັນຫາທີ່ບໍ່ສາມາດດຳເນີນກິດຈະການຕໍ່ໄປໄດ້, ການສ້າງຄວາມເຊື່ອໝັ້ນ, ການຊຸກຍູ້ໃຫ້ມວນຊົນມີຄວາມຕື່ນຕົວ ແລະ ໝັ້ນໃຈໃນການນຳໃຊ້ບໍລິການຝາກເງິນເຂົ້າໃນລະບົບທະນາຄານໃຫ້ຫຼາຍຂຶ້ນ, ເພື່ອຫັນປ່ຽນການເກັບຮັກສາເງິນແບບເດີມ ມາເປັນການເກັບເງິນທີ່ໄດ້ຮັບການປົກປ້ອງຕາມກົດໝາຍ. ເຊິ່ງທິດທາງໃນຕໍ່ໜ້າ, ທ່ານປະທານກອງປະຊຸມຍັງໄດ້ເນັ້ນໜັກໃຫ້ບັນດາສະຖາບັນການເງິນພາຍໃນແຂວງຊຽງຂວາງ ແລະ ພາກເໜືອ ເອົາໃຈໃສ່ໃນການປະຕິບັດລະບຽບການຂອງສຳນັກງານປົກປ້ອງເງິນຝາກຢ່າງເຂັ້ມງວດ, ພ້ອມທັງຊ່ວຍໃຫ້ການໂຄສະນາປະຊາສຳພັນຂໍ້ມູນຂ່າວສານໃຫ້ເຂົ້າເຖິງກຸ່ມລູກຄ້າຢ່າງທົ່ວເຖິງ. ກອງປະຊຸມຄັ້ງນີ້ຖືເປັນບາດກ້າວທີ່ສຳຄັນໃນການຍົກລະດັບຄວາມຮັບຮູ້ໃຫ້ແກ່ສັງຄົມ ກ່ຽວກັບຄວາມປອດໄພຂອງເງິນຝາກ, ເຊິ່ງເປັນທຶນຮອນອັນສຳຄັນໃນການພັດທະນາເສດຖະກິດສັງຄົມຂອງແຂວງຊຽງຂວາງ. ນຳວຽກງານການເມືອງແນວຄິດ ວຽກພັກພະນັກງານ, ດຣ. ນາງ ບຸນໂຮມ ໂງ່ນກະເສີມສຸກ ຫົວໜ້າພະແນກສາທາລະນະສຸກແຂວງສາລະວັນ, ມີຄະນະພັກ, ຄະນະນຳພະແນກ, ຄະນະຈັດຕັ້ງແຂວງ ແລະ ພາກສ່ວນທີ່ກ່ຽວຂ້ອງ, ສະມາຊິກພັກສົມບູນສຳຮອງເຂົ້າຮ່ວມ. ໂດຍປະຕິບັດຕາມມະຕິຕົກລົງຂອງຄະນະປະຈຳພັກແຂວງສາລະວັນ ວ່າດ້ວຍການອະນຸມັດບົ່ງຕົວແຕ່ງຕັ້ງ ດຣ. ນາງ ບຸນໂຮມ ໂງ່ນກະເສີມສຸກ ເປັນເລຂາຄະນະພັກຮາກຖານ, ດຣ. ວັນທອງ ບຸນວິໄລ ເປັນຮອງເລຂາຄະນະພັກຮາກຖານ, ທ່ານ ຄຳມ່ວນ ແກ້ວຂາວ ເປັນຄະນະພັກຮາກຖານພະແນກສາທາລະນະສຸກແຂວງສາລະວັນ, ພ້ອມທັງໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງ ວ່າດ້ວຍການແຕ່ງຕັ້ງທ່ານ ສົມໝາຍ ແກ້ວມະນີ ເປັນຮອງຫົວໜ້າພະແນກສາທາລະນະສຸກແຂວງສາລະວັນ. ຈາກນັ້ນກໍໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງສາລະວັນ ວ່າດ້ວຍການອະນຸມັດໃຫ້ທ່ານ ບຸນກອງ ໄຊສົມບັດ, ທ່ານນາງ ໄກສອນ ມຸຍພະຈັນ ສັງກັດຢູ່ພະແນກສາທາລະນະສຸກແຂວງ ແລະ ທ່ານນາງ ຈັນຖະໜອມ ພັນທານະວົງ ສັງກັດຢູ່ໂຮງໝໍແຂວງສາລະວັນ ຮັບອຸດໜູນບຳນານໃນງວດທີ 1 ປີ 2026. ໂອກາດດຽວກັນນີ້, ທ່ານນາງ ບຸນທະວີ ດວງລາສີ ກໍໄດ້ໃຫ້ກຽດມອບມະຕິຕົກລົງ ຂໍ້ຕົກລົງຢ່າງເປັນທາງການ, ພ້ອມທັງໄດ້ໂອ້ລົມ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜູ້ທີ່ໄດ້ເຮັດຜົນສຳເລັດໃນໜ້າທີ່ການເມືອງທີ່ການຈັດຕັ້ງພັກລັດມອບໝາຍໃຫ້ ແລະ ສະແດງຄວາມຊົມເຊີຍຕໍ່ກັບຜູ້ທີ່ໄດ້ຮັບການແຕ່ງຕັ້ງ, ທັງໄດ້ເນັ້ນໃຫ້ສືບຕໍ່ເອົາໃຈໃສ່ໃນການສຶກສາອົບຮົມດ້ານການເມືອງແນວຄິດໃຫ້ໜັກແໜ້ນ, ເຂັ້ມແຂງ, ເສີມສ້າງຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນ ແລະ ປະຕິບັດຫຼັກການລວມສູນປະຊາທິປະໄຕ, ແບ່ງວຽກ, ແບ່ງຄວາມຮັບຜິດຊອບ ແລະ ເພີ່ມທະວີເອົາໃຈໃສ່ປະຕິບັດໜ້າທີ່ວິຊາສະເພາະໃຫ້ນັບມື້ນັບເຕີບໃຫຍ່ຂະຫຍາຍຕົວ, ມີປະສິດທິພາບ, ຕອບສະໜອງໃນການນຳພາວຽກງານສາທາລະນະສຸກພາຍໃນແຂວງສາລະວັນໃຫ້ ພິທີຈັດຂຶ້ນໃນວັນທີ 7 ເມສາ 2026 ພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ ໄດ້ຈັດພິທີທຳລາຍສິນຄ້າທີ່ລະເມີດກົດໝາຍລະບຽບການຄ້າ ແລະ ສິນຄ້ານອກລະບົບທີ່ທາງເຈົ້າໜ້າທີ່ກວດກາການຄ້າຂອງແຂວງຍຶດໄດ້ໃນໄລຍະຜ່ານມາ, ໂດຍການເຂົ້າຮ່ວມຂອງທ່ານ ວັນທອງ ບຸດສົມພັນ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບສິນຄ້າທີ່ນຳມາທຳລາຍໃນຄັ້ງນີ້ມີທັງໝົດ 14 ລາຍການ, ມູນຄ່າລວມ 104 ລ້ານກວ່າກີບ, ປະກອບມີເບຍນຳເຂົ້ານອກລະບົບ 347 ແກັດ, ຢາສູບນອກລະບົບ 141 ຕຸດ, ກ່ອງຮັບສັນຍານຈານດາວທຽມເຈັດກ່ອງ, ພ້ອມດ້ວຍຫົວດູດສັນຍານຈານດາວທຽມ, ຣີໂມດ ແລະ ແຜ່ນຈານຮັບສັນຍານຄົບຊຸດ. ສຳລັບສິນຄ້າອຸປະໂພກບໍລິໂພກທີ່ໝົດອາຍຸມີ ນະຄອນຫຼວງວຽງຈັນ ໄດ້ຈັດພິທີມອບຮັບເງິນຊ່ວຍເຫຼືອເພື່ອບັນເທົາທຸກໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບຕົກຢູ່ນະຄອນຫຼວງວຽງຈັນ. ໃນນັ້ນ ສູນກາງສະຫະພັນກຳມະບານລາວມອບເງິນຈຳນວນ 50 ລ້ານກີບ, ເຊິ່ງມອບໂດຍທ່ານ ຄຳພອຍ ວັນນະສານ ປະທານສູນກາງສະຫະພັນກຳມະບານລາວ ແລະ ກ່າວຮັບໂດຍທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ເຊິ່ງມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ການມອບເງິນຊ່ວຍເຫຼືອໃນຄັ້ງນີ້ ເພື່ອປະກອບສ່ວນເຂົ້າໃນການຟື້ນຟູຊີວິດການເປັນຢູ່ຂອງປະຊາຊົນທີ່ໄດ້ຮັບຜົນກະທົບຈາກເຫດການພາຍຸໝາກເຫັບຕົກ ທີ່ເກີດຂຶ້ນໃນວັນທີ 22 ມີນາຜ່ານມາ. ເຫດການດັ່ງກ່າວໄດ້ສ້າງຄວາມເສຍຫາຍຢ່າງໜັກໜ່ວງຕໍ່ທີ່ຢູ່ອາໄສ ແລະ ຊັບສິນຂອງປະຊາຊົນ, ໂດຍສະເພາະແມ່ນຢູ່ໃນເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງ. ໃນໂອກາດນີ້, ທ່ານ ສິລິລັດ ທົງສິນທອງເພັງ ໄດ້ກ່າວສະແດງຄວາມຂອບໃຈ ແລະ ຍ້ອງຍໍຊົມເຊີຍຕໍ່ນ້ຳໃຈສູນກາງສະຫະພັນກຳມະບານລາວ ທີ່ໄດ້ໃຫ້ຄວາມສຳຄັນ ແລະ ຍື່ນມືເຂົ້າມາຊ່ວຍເຫຼືອໃນຍາມທີ່ປະຊາຊົນພົບຄວາມຫຍຸ້ງຍາກ, ເຊິ່ງເງິນທີ່ໄດ້ຮັບໃນຄັ້ງນີ້ ທາງຄະນະກຳມະການປົກຄອງນະຄອນຫຼວງວຽງຈັນ ຈະນຳໄປໝູນໃຊ້ໃຫ້ເກີດປະໂຫຍດສູງສຸດ, ໂດຍສະເພາະຕໍ່ຄອບຄົວຜູ້ທີ່ໄດ້ຮັບຜົນກະທົບຢ່າງທົ່ວເຖິງ, ເພື່ອສົມທົບເຂົ້າໃນການສ້ອມແປງເຮືອນຊານທີ່ເປ່ເພ ໃຫ້ປະຊາຊົນສາມາດກັບມາໃຊ້ຊີວິດໄດ້ຕາມປົກກະຕິໂດຍໄວ. ພິທີມອບຮັບໃນຄັ້ງນີ້ບໍ່ພຽງແຕ່ເປັນການຊ່ວຍເຫຼືອດ້ານວັດຖຸເທົ່ານັ້ນ, ແຕ່ຍັງເປັນການສະແດງເຖິງຄວາມສາມັກຄີ ແລະ ຄວາມເປັນຫ່ວງເປັນໃຍຂອງອົງການຈັດຕັ້ງມະຫາຊົນທີ່ມີຕໍ່ພໍ່ແມ່ປະຊາຊົນລາວບັນດາເຜົ່າໃນຍາມເກີດໄພພິບັດທາງທຳມະຊາດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 8 ເມສາ 2026 ທີ່ຫ້ອງປະຊຸມຂອງຕົນ, ໂດຍການເປັນປະທານຂອງທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ແສງອະລຸນ ສຸລິຍະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ມີຫົວໜ້າ, ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ, ພ້ອມດ້ວຍພະນັກງານ, ຄູອາຈານ, ນັກສຶກສາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ໄດ້ລາຍງານການຈັດຕັ້ງປະຕິບັດໂຄງການຫຼັກສູດການຮຽນການສອນທິດສະດີການເມືອງຂັ້ນຕົ້ນ ຮຸ່ນທີ 14 ເຊິ່ງໄດ້ຍົກໃຫ້ເຫັນວ່າ ຊຸດຮຽນທິດສະດີການເມືອງຂັ້ນຕົ້ນຮຸ່ນທີ 14 ໃຫ້ກັບພະນັກງານສະມາຊິກພັກ ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ແມ່ນໄດ້ເລີ່ມດຳເນີນການຮຽນການສອນມາແຕ່ວັນທີ 17 ກໍລະກົດ 2025 ເຖິງວັນທີ 5 ມີນາ 2026. ໃນຊຸດຮຽນນີ້ມີນັກສຶກສາ 65 ທ່ານ, ຍິງ 20 ທ່ານ. ຜ່ານການຈັດຕັ້ງປະຕິບັດການຮຽນການສອນ, ຄູອາຈານ, ພະນັກງານຂອງໂຮງຮຽນ ໄດ້ເປັນເຈົ້າການໃນການສຸມສະຕິປັນຍາເຂົ້າໃນການຄົ້ນຄວ້າ, ຜັນຂະຫຍາຍທິດສະດີມາກເລນິນ, ແນວທາງນະໂຍບາຍຂອງພັກ, ແນວຄິດໄກສອນພົມວິຫານຢ່າງເລິກເຊິ່ງ ເຂົ້າໃນເນື້ອໃນບົດສອນຢ່າງເປັນລະບົບ, ມີວິທະຍາສາດທີ່ສອດຄ່ອງກັບສະພາບຕົວຈິງຂອງພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ກໍຄືນະຄອນຫຼວງວຽງຈັນ, ພ້ອມທັງປັບປຸງແບບແຜນວິທີເຮັດວຽກ, ກົນໄກຄຸ້ມຄອງ ແລະ ຂອດປະສານງານມີຄວາມຄ່ອງແຄ້ວ, ມີການສ້າງແຜນການຮຽນການສອນຂອງຊຸດຮຽນ, ພ້ອມທັງຕິດຕາມກວດກາຢ່າງເຂັ້ມງວດ, ເຊິ່ງໄດ້ເຮັດໃຫ້ຊຸດຮຽນສຳເລັດຕາມລະດັບຄາດໝາຍ. ໃນຜົນສຳເລັດຂອງການຈັດຕັ້ງປະຕິບັດຫຼັກສູດການຮຽນການສອນຕົວຈິງ ແມ່ນອາຈານຂຶ້ນຫ້ອງບັນຍາຍ, ແລກປ່ຽນບົດຮຽນຄູອາຈານ ແລະ ນັກສຶກສາສົມທຽບລະຫວ່າງທິດສະດີ ແລະ ພຶດຕິກຳ, ການສຳມະນາແກ້ຂໍ້ຂ້ອງໃຈ, ການສອບເສັງຂຽນ, ການເສັງຂຽນບົດລາຍງານຈົບວິຊາ ແລະ ທັດສະນະສຶກສາ. ໃນນີ້ປະກອບມີຫ້າກຸ່ມວິຊາຮຽນ, ມີ 11 ວິຊາຮຽນ, 61 ບົດເທົ່ານັ້ນ, ເທົ່າກັບ 420 ຊົ່ວໂມງ, ໂດຍປະຕິບັດຕາມມະຕິ ແລະ ຄວາມຮຽກຮ້ອງຕ້ອງການຂອງການພັດທະນານະຄອນຫຼວງວຽງຈັນໃນໄລຍະໃໝ່. ໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ຈະໄດ້ເພີ່ມມະຕິເຂົ້າຕື່ມຫົກຫົວຂໍ້ຄື ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ມະຕິວ່າດ້ວຍການພັດທະນານະຄອນຫຼວງວຽງຈັນໃນໄລຍະໃໝ່, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ, ແຜນພັດທະນາເສດຖະກິດສັງຄົມຄັ້ງທີ 10 ຂອງນະຄອນຫຼວງວຽງຈັນ, ແຜນຜັງຕົວເມືອງວຽງຈັນສະບັບທີ 3, ສ້າງນະຄອນຫຼວງວຽງຈັນສີຂຽວສະອາດ. ສັງລວມແລ້ວ, ຊຸດຮຽນນີ້ປະຕິບັດໄດ້ 444 ຊົ່ວໂມງ, ທຽບໃສ່ໂຄງການຫຼັກສູດເທົ່າກັບ 104 ສ່ວນຮ້ອຍ. ໃນນີ້ເນື້ອໃນເພີ່ມເຕີມເຂົ້າໃນຫຼັກສູດ 36 ຊົ່ວໂມງ, ເທົ່າກັບ 8.57 ສ່ວນຮ້ອຍ. ຜ່ານການຮຽນການສອນສາມາດປະເມີນຜົນທັງໝົດຂອງຊຸດຮຽນໄດ້ຄະແນນລະດັບດີເລີດ ເກຣດ A 597 ເທື່ອຄົນ, ເທົ່າກັບ 65.61 ສ່ວນຮ້ອຍ, ໄດ້ຄະແນນລະດັບດີຫຼາຍ ເກຣດ B ບວກ 313 ເທື່ອຄົນ, ເທົ່າກັບ 34.39 ສ່ວນຮ້ອຍ. ນັກສຶກສາຮຽນເກັ່ງມີວິໄນດີ ປະເພດ 1 ຄະແນນລວມ 52.5 ຂຶ້ນໄປ, ຄະແນນສະເລ່ຍ 3.75 ຂຶ້ນໄປ ແລະ ຄະແນນປ້ອງກັນບົດຈົບຊັ້ນໄດ້ຄະແນນດີເລີດ ເກຣດ A ມີ 31 ສະຫາຍ, ຍິງເກົ້າສະຫາຍ, ເທົ່າກັບ 49.23 ສ່ວນຮ້ອຍ. ນັກສຶກສາຮຽນເກັ່ງມີວິໄນດີປະເພດ 2 ຄະແນນລວມ 50.5, ຄະແນນສະເລ່ຍ 3.60 ແລະ ຄະແນນປ້ອງກັນບົດຈົບຂັ້ນໄດ້ຄະແນນດີຫຼາຍ ເກຣດ B